ວແຕ່ເບິ່ງໂທລະສັບ ຫຼືເບິ່ງທາງ. ສະບາຍດີທ່ານຜູ້ຊົມ, ມື້ນີ້ຂ້າພະເຈົ້າຈະອອກໄປຊື້ຂອງກິນ ຈະອອກໄປຊື້ຂອງກິນຢູ່ບ້ານໜອງໄກ່ໂອກນະຮະ. ຈະໄປກັບລົດຈັກຄູ່ໃຈນະຮະ. ຈະບັນທຶກເສັ້ນທາງອີກຄືເກົ່າວ່າຜະຈົນໄພແບບໃດເສັ້ນທາງ. ເລກຄ້າງໄວ້ ຈອດລົດປະໄວ້ດົນ ປິດກະບິວ ເພາະວ່ານ້ຳມັນມັນຊິຮົ່ວເນາະ. ເຮົາປິດເພື່ອບໍ່ໃຫ້ນ້ຳມັນມັນຮົ່ວ. ປະຢັດ ປະຢັດ. ສະຕາດເຄື່ອງໄດ້ແລ້ວ. ໂອ້ ຕິດເຢັນ. ໄປໄດ້ບໍ່ນີ້? ເປັນຄົນມັກລືມມັກຫຼົງ ໄປຊື້ເຄື່ອງລືມເອົາເງິນ ລືມຖືເງິນໄປນຳມື້ນີ້. ຫຼັງຈາກໄດ້ເງິນຮຽບຮ້ອຍ ເອົາເງິນແລ້ວ ກຽມໄປຕໍ່ບາດຮອບສອງ. ເມມໂມຣີບໍ່ຄ່ອຍດີແລ້ວນະຮະ. ເຜີໆນີ້ລືມຮອດຊື່ຕົວເອງ. ໄປເລີຍ. ເຮືອນຂອງຂ້າພະເຈົ້າເນາະ ແຄມເຮົາຢູ່ ມັນເປັນຕາພັງລົງມາບໍ່ໄດ້ ເປັນຂີ່ທາງໂຄ້ງທາງອ້ອມເອົາ. ກົງເຕີລົດເຮົາມື້ນັ້ນຖອດ ຖືກຖອດສາຍກົງເຕີບໍ່ ຫຼືວ່າຈັ່ງໃດ ບໍ່ຂຶ້ນຊ້ຳ. ປ່ຽນຢາງໃໝ່ຈະໄດ້ ສາຍກົງເຕີຫຼຸດອອກ ຈະໄດ້ເຊັກໃໝ່. ທາງຂີ້ຕົມນະຮະ. ເສຍດາຍບໍ່ເຫັນເຂັມວັດແທກຄວາມໄວ. ຕາຍລະ. ໂອ້ ມີແຕ່ຂີ້ຕົມ. ຂັບລົດມືດຽວນີ້ ຊິເປັນຈັ່ງໃດ ລອດບໍ່ນໍ? ອໍ ຊອ ໂອ້ ຕາຍແລ້ວ. ໂອ້ ຕາຍໆ ຂັບຄົນດຽວບໍ່ໄດ້ດອກ. ຕົມຄົນໂຕ ໃສ່ໂລກ່ອນ ໃສ່ໂລ 52 ເລນກ່ອນ. ອາເຈົ້າ ຮຽບຮ້ອຍ ໄປບໍ່ໄດ້. 180 ອົງສາຟາເຣນໄຮດ. ອາຊະ ລອງເລກ 2 ໄດ້ບໍ່? ເລກ 2 ໄດ້ບໍ່? ເລກ 2. ກະໄດ້ຢູ່ ແຕ່ວ່າອີ່ຕົນລົດ. ເລກ 1 ເລກ 1 ລະມັນດີ. ເລກ 2 ລົດບໍ່ຢາກຂຶ້ນວ່າ. ເລກ 2 ລົດບໍ່ຂຶ້ນຊ້ຳ ເລກ 2 ນະ. ໃກ້ຊິວິດພູແລ້ວ ຍັງອີກປະມານ 30 ແມັດ ວິດແລ້ວ. ອ້າວ ດິນໜຽວ. ຂັບລົດແຂນດຽວນະຮະ. ໂຊສະກິວ ຄວາມສາມາດພິເສດ. ສຸດທ້າຍກໍຮອດທາງງາມໆ ດີໆ ແລ້ວ. ຮອດທາງພຽງ. ຕອກຕິກຕອກ ຕິກຕອກ ຕິກຕອກ. ທະແດ ທະແດ ລ້ຽວຊ້າຍ ລ້ຽວຊ້າຍ. ໂອ້ຍໂຊ ໂອ້ຍໂຊ. ພູຜາປ່າໄມ້ເມືອງລາວເຮົາ ສວຍງາມແທ້ໆ. ມີໜອງມ້າ ມີໜອງງົວກໍຢູ່ພີ້. ສູງ ປຶບ. ລ້ຽວຂວາ ລ້ຽວຂວາ ຊາ ເລກ 2 ກ່ອນ ເລກ ສາມ ຢ້ານມັນຕະຫຼຸດ ແລ້ວກໍເຮົາປີດປຶບ ຮຽບຮ້ອຍ. ຄ່ອຍຂັບຄ່ອຍຂີ່ ທາງມັນເປື້ອນ ຈັກໜ້ອຍເຮົາປີດ. ລົງຄ່ອຍຕໍ່ເນື່ອງ. ເປື້ອນນະ. ເອົາເລັ່ງໜຶ່ງຊະບໍ? ໂອ້ ເລີ່ມດ້ວຍເລັ່ງໜຶ່ງ. ໃກ້ໆຊີວິດແລ້ວ ໃກ້ຈະວິດແລ້ວ. ສຸດທ້າຍເຮົາກໍຮອດຕີນພູແລ້ວ. ສອງເລັ່ງ ສາມເລັ່ງ ສີ່ ໄປເລີຍ. ຮອດແລ້ວ ບ້ານໜອງໄກ່ໂອ່ງນະຮະ. ບາງຄົນກໍເອີ້ນຊື່ບ້ານໂອ່ງໄກ່ໂອກ ແຕ່ທີ່ຈິງແມ່ນບ້ານໜອງໄກ່ໂອກ. ບິນນີ້ເປັນສີເຫຼືອງໂລດແລ້ວນີ້ ສີເຫຼືອງໜຽວໆໂລດແລ້ວ. ໂອ້ໂຫ ມີເດັກນ້ອຍອາບນ້ຳ ອາບນ້ຳ. ໂອ້ໂຫ. ເດີ່ນບ້ານຫາຍເລີຍຕອນນີ້ ເດີ່ນບ້ານກາຍເປັນໜອງນ້ຳແລ້ວ. ຍາມແລ້ງເຂົາຈະເຕະບ້ານເນາະ ຈະເຮັດເດີ່ນບ້ານເຕະ. ຍາມຝົນ ນ້ຳເຕັມ ນ້ຳເຕັມໜອງ. ອ້າວ ໂອ້ ໄປບໍ່ທັນລະເດ້ ທາງເວັດ ທາງເວັດມີຢູ່ ແຕ່ວ່າລ້ຽວບໍ່ທັນນະ. ໄປຊື້ຜັກນຳເຂົາກ່ອນ. ຊື້ຜັກ ຊື້ຜັກ. ໂກໂຢ ສາລີແກ່ເບິດແລ້ວບໍ່? ແມ່ນ. ໂອ້ ໝາກສະເວີເດ້? ໝາກສະເວີເດ້? ໝາກສະເວີບໍ່ມາ. ຕັ້ງໃຈ ຜັກມັນນັ້ນເດ້ ຍັງບໍ່? ເກັບຜັກ ແມ່ນ ຜັກໃບຍາວໆ ກິນເບິດແລ້ວ. ຜັກກະເບິດແລ້ວບໍ່? ຍັງຢູ່ ກຳລັງ ໄປຊື້ຜັກນຳຄົນບ້ານເຂົາ. ໂອ້ ໄດ້ໜໍ່ໄມ້ແກ່ແລ້ວ. Hăm nông nga tô. Kê ba, mi chăm hăm nông nga. ແບະ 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 ແບະຊິບໍ່ກິນຜັກເບິດບໍ່ແບະ? ໃສ່ໝາກສະເວີ. ໝາກສະເວີບໍ່ມີ ຍັງນ້ອຍໆ. ຄືບໍ່ເດັດຍອດມັນບັດນີ້? ຄືບໍ່ຫັກຍອດມັນບັດນີ້? ໂອ້ ສາລີແກ່ເບິດແລ້ວ. ມະອຶນີ້ເອົາຍອດ ເດັດຍອດແມ່ນບໍ່? ເກັບເອົາດອກມະອຶ. ດອກມະອຶນີ້ແຖມຕະຫວາ ດອກມະອຶນີ້ແຖມຕະຫວາ. ຫວານ. ລືມເອົາຖົງມາອີກ. ໂອ້ຍ. ມື້ອື່ນນີ້ມີແຕ່ບ່ອນດຽວນີ້ບໍ່? ມີຫຼາຍບໍ່? ເກັບດອກ ຫາເກັບຜັກນຳຄົນບ້ານ. ເບິດແລ້ວ ໄປເບິ່ງໜໍ່ໄມ້ກ່ອນ. ໂອ້ໂທ້ ໜໍ່ໄມ້ມັນໃຫຍ່ສູງແທ້. ໂອ້ ນີ້ນ້ອຍໆນີ້ເທົ່າໃດ? ນີ້ນະ 50 ເລີຍ. ໂອ້ ປາໂຕ ໃຫຍ່ສູງກະດອກ. ຊື້ນຳເພິ່ນ 10 ພັນ. ເຮັດອັນນັ້ນເດ້ ຕົ້ມໜໍ່ໄມ້ ແກງໜໍ່ໄມ້. ດອກນີ້ຕຳກິນດິບກໍເປັນ. ເຄີຍກິນຫວາ? ເຄີຍແລ້ວ. ໂອ້ ໃສ່ເຂົ້າຂົ້ວ ໃສ່ຫຍັງ ໃສ່ມັງຄຸດ. ບໍ່ເຄີຍເທື່ອດອກນີ້ບາດ. ແມ່ເຄີຍຕຳກິນ. ຍັງ 90 ພັນ. ຖືກ 90 ທັງເບິດຫວາ? ເອົາ ຈະໄດ້ 90. ເກົ້າເທື່ອ. ເທົ່າໃດ? ເທື່ອເກົ້າ. ຖືກເທົ່າໃດຊະ? ເທື່ອຕີລູກມາ 10 ພັນ ຍັງຕົວນີ້ 10 ພັນ. ຕົວນີ້ ໂອ້ຍ 10 ພັນນັ້ນແຫຼະ. ມີແຕ່ 10 ພັນນີ້ ໄດ້ຕິ? ຍັງ ໂອ້ ຂ້າງນີ້ຕົວເກົ່າບໍ່? ໂອ້ ຕາຍລະ. ເອົາ 10 ພັນ. ເອົາ 10 ພັນຊະ. ເອົາ 20 ເອົາ ປ່ຽນກ່ອນ. ໂອ້ຍ ສຸດທ້າຍເພິ່ນບອກວ່າເທື່ອໜ້າມາຈ່າຍໃໝ່ ມາຊື້ໃໝ່ນຳເພິ່ນ. ເທື່ອນີ້ຈ່າຍໄປກ່ອນ 10 ພັນ ຍັງຄ້າງເພິ່ນອີກ 10 ພັນ ເພາະວ່າເພິ່ນບໍ່ມີເງິນທອນ ຊິໃຫ້ໄປ 50. ເດັກນ້ອຍອາຍຸ 10 ປີມີໂທລະສັບໃຊ້ແລ້ວ ຮູ້ຈັກໃຊ້ໂທລະສັບ. ຊື້ເຄື່ອງຕໍ່ບາດນີ້. ຈະໄດ້ອ້າຍ. ໂອ້ ນີ້ເຮົາຊື້ເຄື່ອງແລ້ວໆນະ ກຽມກັບແຄມເກົ່າ. ເລີ່ມອອກເດີນທາງໄດ້ນະບັດນາວ. ແປະພະຍານເຂົ້າຫົວ. ຝົນບໍ່ຕົກໃຫ້ແດ່ ແຕ່ວ່າຄັນຝົນຕົກ ໂອ້ຍ ຄວາມລຳບາກເພີ່ມສອງອີກ ຄວາມລຳບາກຄູນສອງ. ອາຈ້າ ຢ່າປີນເດີ. ຂັບລົດແຂນດຽວ ສາລະວັດແຂນດຽວ ແຂນດຽວແລ້ວກັບຂາດຽວແດ່ຢາກ. ເຮົາກໍໃຊ້ທາງລັດໃຫ້ເປັນປະໂຫຍດ. ຍັງບໍ່ເຄີຍຮັກໃຜ. ເລີ່ມຂຶ້ນພູຄືເກົ່າ ຂຶ້ນເບື້ອງນີ້ແລະລົງເບື້ອງນັ້ນ. ອ້າວ ເຫຼັກອີ່ຫຍັງອັນນັ້ນ? ໄມ້ ບໍ່ແມ່ນເຫຼັກ. ໂອ້ຍ ຈະໄດ້ວະ. ເລກສອງບໍ່ຂຶ້ນ ເລກໜຶ່ງຄືເກົ່າ. ເລກໜຶ່ງຂຶ້ນບໍ່ໄດ້ ຈູງຢ່າງດຽວ. ເບິ່ງແລ້ວບໍ່ໜ້າມີບັນຫາ. ວິດແລ້ວໜຶ່ງ ຍັງອີກໜຶ່ງ. ເບຣກສອງບໍ່ຂຶ້ນຄືເກົ່າ. ມົວແຕ່ເບິ່ງໂທລະສັບ ລືມເບິ່ງທາງ. ແຂນດຽວສ່ຳນີ້ເຮົາເອົາຢູ່. ໃກ້ໆຈະຮອດຮາກຫຍ້າກັນແລ້ວ. ໂອໂຊ ປຶບ. ຕອນອອກມາເຮົາລ້ຽວຊ້າຍ ຕອນກັບໄປລ້ຽວຂວາ. ທະເດ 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 ໂອ້ ແມ່ດອກຕະແບງ ພໍເຖິງຍາມແລງ ຝົນບໍ່ຕົກບໍ່ໂຫຍ ພໍເຖິງຍາມແລງ ທ້ອງຟ້າຮ້ອນໂຮຍ. ຈະໄດ້ກໍໄດ້ເດີ ຢ່າໃຫ້ເພິ່ນປີນເດີ. ເປັນໜຶ່ງກ່ອນ ເພື່ອຄວາມໝັ້ນໃຈ ໝັ້ນໃຈ ໝັ້ນໃຈ. ໂອ້ໂຫ ທາງຍາກຊະຂະໜາດນີ້. ໂອ້ ຕາຍ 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 ໂທ ໂທ ມັນຊິປີນ. ແຂນດຽວ ສາລະວັນແຂນດຽວ. ແຂນດຽວແລ້ວ ກະຂາດຽວນຳແດ່ແມ້ ຄັນບໍ່ຢາກປີນນະ. ຝົນບໍ່ຕົກບໍ່ໂຫຍ ບໍ່ເຖິງຍາມນາ ທ້ອງຟ້າບໍ່ຝົນ ຄົນທີ່ຢູ່ເມືອງໄກ ຄິດຮອດບ້ານນາ ຈາກມາດົນ. ໂອ້ໂຫ ຄຸ້ມ ຄຸ້ມ ປຶບ ຄຸ້ມແລ້ວຄຸ້ມອີກ. ອັບ ອັບ. ອ້າວ ບາດນີ້ ໂຕ ຍາກສຸດໆ ກໍບ່ອນນີ້ລະ ໃກ້ໆຊິຮອດລະ ດຽວກໍຮູ້ເລື່ອງ. ແຂນດຽວບໍ່ຂ້ອຍ ແຂນດຽວບໍ່ ແຂນດຽວນີ້ປີນເລື່ອງເອີເຮີໂລດເດ້. ໂອ້ ຕາຍໆ ໂອ້ ເອົາເຊບຕີກ່ອນ ເອົາແຂນດຽວໄປເລີຍບໍ່ ມັນຊິດັງຢູ່ບໍ່ ຄລິບເຮົາແຂນດຽວ ບໍ່ດັງ. ໂອ້ຍ ລໍ້ຫຼັງຕົກແລ້ວ ລໍ້ຫຼັງ ຍາກລະບາດ ຊິໄດ້ໃສ່ໂລ່ແລ້ວ ໄດ້ໃສ່ໂລ່ຮ້າຍ 12 ເດ້. 13 ເລກ ຈະວ່າຢູ່ເວີຍບ່ອນນີ້ເດ້. ສືບຕໍ່ແຂນດຽວ. ໃນເມື່ອເຮົາບໍ່ຖະໜັດໃສ່ສອງແຂນ ເຮົາກໍໃສ່ແຂນດຽວໃນການຂັບຂີ່ລົດ. ແຕ່ຖ້າວ່າເມື່ອໃດເຮົາໃສ່ແຂນດຽວບໍ່ຖະໜັດ ເຮົາກໍຈະໃສ່ສອງແຂນປົກກະຕິ. ເຢຍ ນີ້ລະເປັນສະບັບສຸດທ້າຍ ຈະບໍ່ຂໍວຸ່ນວາຍ ແລະ ຂີ້ຕົມ ຂີ້ຕົມ. ຮອນດ້າເວບ 100S. ກົວ ບໍ່ຕ້ອງກົວ. ເອີຍ ຈັບ ແນ່ ຮອດທີ່ຢູ່ທີ່ພັກອາໄສ ລ້ຽວ ລ້ຽວ ໂອ້ຍ ລ້ຽວບໍ່ໄດ້. ໂອ້ ຂາ ຂາ ຂາຂ້ອຍ ໂອ້ ຢຽບຕັງ ອູ້ຕາຍ ເກາະ ຮຽບຮ້ອຍ. ເຂົາວ່າບໍ່ຟ້າວມອດກະແຈ ອີກປະມານ 1 ນາທີ ແຕ່ວ່າຂ້ອຍນ້ຳມັນ ປະຢັດ ປະຢັດ ປະຢັດນ້ຳມັນ ມອດປຶບ. ແນ່ ກໍຂອບໃຈທ່ານຜູ້ຊົມທີ່ເຂົ້າມາຮັບຊົມວິດີໂອຂ້າພະເຈົ້າແຕ່ຕົ້ນຈົນຈົບເນາະ. ຝາກກົດໄລ ກົດແຊ ກົດຕິດຕາມແດ່ເດີ ເພື່ອເປັນກຳລັງໃຈໃຫ້ກັນ. ຂໍຂອບໃຈ.